ໃນໂອກາດຂອງການດຳເນີນກອງປະຊຸມວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສາທາລະນະລັດເກົາຫຼີ ປະຈຳປີ 2026 ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານນາງ ຊອງ ແຮຢອມ ຮອງຫົວໜ້າພະແນກການຮ່ວມມືຫຼາຍຝ່າຍ ກົມຮ່ວມມືສາກົນ ກະຊວງວິທະຍາສາດ ແລະ ເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ ຂອງສາທາລະນະລັດເກົາຫຼີ. ຕໍ່ກອງປະຊຸມໃນຄັ້ງນີ້, ເນື່ອງຈາກເປັນການສະໜັບສະໜູນໂດຍກົງໃຫ້ແກ່ການຈັດຕັ້ງປະຕິບັດວຽກງານອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ສົກປີ 2026 ຫາ 2035 ທີ່ຫາກໍໄດ້ມີການຮັບຮອງໃໝ່ ໂດຍພາຍໃຕ້ການນຳພາຂອງແຜນງານການຮ່ວມມືທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສາທາລະນະລັດເກົາຫຼີ 2025 ຫາ 2027. ການປຶກສາຫາລືເນັ້ນໃສ່ສາມຫົວຂໍ້ຫຼັກຄື ການຫັນປ່ຽນດ້ານພະລັງງານ ແລະ ເສດຖະກິດໝູນວຽນ, ຄວາມເປັນກາງທາງຄາບອນ ແລະ ການຮ່ວມມືທາງດ້ານວິທະຍາສາດ ແລະ ເຕັກໂນໂລຊີ, ການສ້າງຂີດຄວາມສາມາດ ແລະ ການນຳໃຊ້ເຕັກໂນໂລຊີອະວະກາດ, ເຊິ່ງແຕ່ລະຫົວຂໍ້ເຫຼົ່ານັ້ນ ລ້ວນແລ້ວແຕ່ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການເສີມສ້າງຂີດຄວາມສາມາດໃນພາກພື້ນ, ການປົກປ້ອງລະບົບນິເວດ STI ສຳລັບອະນາຄົດ, ການເລັ່ງໃນການຈັດຕັ້ງປະຕິບັດໃນຂະແໜງອຸດສາຫະກຳທີ່ສຳຄັນ, ການລົງທຶນເຂົ້າໃນການພັດທະນາ ແລະ ການເຄື່ອນຍ້າຍຂອງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ. ທ່ານປະທານກອງປະຊຸມໄດ້ກ່າວວ່າ, ໂດຍຜ່ານການດຳເນີນການສຳມະນາໃນຄັ້ງນີ້ ແມ່ນມີເປົ້າໝາຍຮ່ວມກັນເພື່ອເປັນການຊຸກຍູ້ຫົວຂໍ້ໃນກອງປະຊຸມລັດຖະມົນຕີວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ທີ່ວ່າ ການຊຸກຍູ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳເພື່ອອາຊຽນ ແມ່ນມີການປັບຕົວຕໍ່ການປ່ຽນແປງ ເພື່ອພ້ອມກັນ ຍືນຍົງ ແລະ ສາມາດແຂ່ງຂັນໄດ້, ພ້ອມທັງຮັດແໜ້ນການເປັນຄູ່ຮ່ວມມືອາຊຽນ ສາທາລະນະລັດເກົາຫຼີ ໃນຂົງເຂດວິທະຍາສາດ ແລະ ເຕັກໂນໂລຊີ ແລະ ນະວັດຕະກຳໃຫ້ເລິກເຊິ່ງຍິ່ງຂຶ້ນ. ກອງປະຊຸມຄະນະກຳມະການຮ່ວມມືອາຊຽນ-ຍີ່ປຸ່ນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 15 ໄດ້ຈັດຂຶ້ນໃນວັນທີ 24 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງລາວ ແລະ ທ່ານ ໂອກາດະ ຊິນຊູໂກະ ຫົວໜ້າພະແນກຮ່ວມມືສາກົນ ກົມນະໂຍບາຍວິທະຍາສາດ ແລະ ເຕັກໂນໂລຊີ ກະຊວງສຶກສາທິການ, ວັດທະນະທຳ, ກິລາ, ວິທະຍາສາດ ແລະ ເຕັກໂນໂລຊີ ແຫ່ງປະເທດຍີ່ປຸ່ນ. ທ່ານ ສຸກສະຫວາດ ສີຫາປັນຍາ ໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ແມ່ນໄດ້ຖືກຈັດຂຶ້ນໃນອາທິດດຽວກັນກັບກອງປະຊຸມລັດຖະມົນຕີອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບກຽດເປັນເຈົ້າພາບ, ເຊິ່ງໄດ້ກຳນົດເອົາຫົວຂໍ້ຫຼັກຄື ການຊຸກຍູ້ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ຫົວຂໍ້ນີ້ບໍ່ແມ່ນພຽງແຕ່ຄຳຂວັນເທົ່ານັ້ນ, ແຕ່ມັນແມ່ນວິໄສທັດຊີ້ນຳທີ່ສະທ້ອນເຖິງຄວາມມຸ່ງມາດປາດຖະໜາຮ່ວມກັນໃນການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເປັນຕົວຂັບເຄື່ອນຍຸດທະສາດ ເພື່ອສ້າງຄວາມເຂັ້ມແຂງຕໍ່ກັບສິ່ງທ້າທາຍລະດັບໂລກ, ຄວາມຍືນຍົງໃນເສັ້ນທາງການພັດທະນາ ແລະ ຄວາມສາມາດໃນການແຂ່ງຂັນໃນເວທີເສດຖະກິດໂລກ. ສະນັ້ນ, ກອງປະຊຸມໃນມື້ນີ້ ຮ່ວມກັບຍີ່ປຸ່ນ, ເຊິ່ງເປັນໜຶ່ງໃນຄູ່ຮ່ວມມືທີ່ໄດ້ຮັບຄວາມໄວ້ວາງໃຈ ແລະ ຍາວນານທີ່ສຸດຂອງອາຊຽນ ດ້ານວິທະຍາສາດ ແລະ ເຕັກໂນໂລຊີ, ຈຶ່ງມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ. ຫຼາຍປີຜ່ານມາ, ການຮ່ວມມືລະຫວ່າງອາຊຽນ-ຍີ່ປຸ່ນ ໄດ້ສ້າງຜົນສຳເລັດທີ່ເປັນຮູບປະທຳໃນການຮ່ວມມືດ້ານການຄົ້ນຄວ້າ, ການພັດທະນາຊັບພະຍາກອນມະນຸດ, ການຖ່າຍທອດເຕັກໂນໂລຊີ ແລະ ການເປັນຄູ່ຮ່ວມມືດ້ານນະວັດຕະກຳ. ກອງປະຊຸມນີ້ຈະເປັນເວທີອັນສຳຄັນໃນການທົບທວນຄືນບັນດາຜົນສຳເລັດເຫຼົ່ານີ້, ຄົ້ນຫາໂອກາດໃໝ່ໆ ແລະ ກຳນົດທິດທາງໃນອະນາຄົດ ເພື່ອ ເພື່ອຮັດແໜ້ນການເປັນຄູ່ຮ່ວມໃຫ້ແໜ້ນແຟ້ນຍິ່ງໆຂຶ້ນ, ສະແດງຄວາມຂອບໃຈຢ່າງຈິງໃຈມາຍັງຄູ່ຮ່ວມງານຝ່າຍຍີ່ປຸ່ນ ສຳລັບການສະໜັບສະໜູນຄວາມມຸ່ງໝັ້ນ ແລະ ມິດຕະພາບທີ່ມີໃຫ້ພວກເຮົາຢ່າງຕໍ່ເນື່ອງ, ເຊິ່ງການປະກອບສ່ວນແມ່ນມີບົດບາດສຳຄັນໃນການຊຸກຍູ້ວາລະວຽກງານຂອງອາຊຽນ ແລະ ໃນການສ້າງຂົວຕໍ່ແຫ່ງການຮ່ວມມືທີ່ນຳເອົາຜົນປະໂຫຍດມາສູ່ປະຊາຊົນ ແລະ ເຊື່ອໝັ້ນຢ່າງຍິ່ງວ່າ ການປຶກສາຫາລືຂອງພວກເຮົາໃນຄັ້ງນີ້ຈະໄດ້ຮັບການຜົນປະໂຫຍດ ແລະ ມີລັກສະນະສ້າງສັນ ແລະ ກ້າວໜ້າ, ເຊິ່ງຈະນຳໄປສູ່ຜົນຮັບທີ່ຈະຊ່ວຍຮັດແໜ້ນວິໄສທັດຮ່ວມກັນ ເພື່ອສ້າງປະຊາຄົມອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ.